ວ້າຍ ຂ້ອຍນີ້ບໍ່ຢາບໍ່ຍອມໃດ໋. ຈົນພິສູດໄດ້ໂຕເນາະ. ສົ່ງຂ້ອຍອັນນີ້ນະ ຄວາມບໍ່ມີຫາ ຄວາມບໍ່ມາເວົ້ານີ້ບໍ່ໄດ້ແລ້ວເດ້ຂ້ອຍນີ້ນະ. ບໍ່ແລ້ວໃນເຮືອນໃນບ້ານລາວນີ້ ຂ້ອຍກໍຊິຮ້ອງລົງເມືອງ ຮ້ອງລົງເມືອງບໍ່ແລ້ວ ຂ້ອຍຊິຮ້ອງລົງແຂວງ. ໃຫ້ຂ້ອຍຢ່າໂລດ ຂ້ອຍບໍ່ໄດ້ຢ່າໃດ໋. ແນວເບິ່ງໂລດແຫຼະ. ໂດຍ. ແນວໃດກໍແນວນັ້ນ. ຮອດໃສມັນຈັ່ງຊິສົ່ງອັນເງິນອັນສິນສອດຄ່າດອງຂ້ອຍນີ້ ຂອງເວົ້າອັນຊາຍໜີຍິງ. ຂ້ອຍໜີນີ້ ຂ້ອຍຫາໃສ່ລູກໃສ່ເມຍນີ້ ຂ້ອຍເສຍໃຫ້ ເມຍບໍ່ຢູ່ນຳຂ້ອຍນີ້ ມັນກໍເສຍໃຫ້ຂ້ອຍລະວະ. ມາຖາມຄວາມຮູ້ສຶກພໍ່ຕູ້ ຫຼັງຈາກກັບມາແຕ່ບ້ານເມຍ ຫຼັງຈາກທີ່ວ່າແມ່ມາໄລເພິ່ນໃສ່ແບບນັ້ນເນາະ ພໍ່ຕູ້ຮູ້ສຶກແນວໃດ? ດັງ ຫັ້ນແຫຼະ ດັງດວງອາທິດ ແນວບໍ່ ໄປນອນຢູ່ເຮືອນໝໍນັ້ນສອງຄືນ ມັນເວົ້າວ່ານອນຢູ່ພີ້ ເຫັນບໍ່ຫັ້ນ? ນອນເຮືອນ ມານອນຢູ່ຫ້ວຍພີ້ຕິ? ເວົ້າວ່ານອນຢູ່ຫ້ວຍ ນອນຫ້ວຍ ໝໍອັນຜູ້ມານຳຫັ້ນ ມັນວ່ານອນຢູ່ຫັ້ນສອງຄືນແຫຼະ ຄືນນີ້ກັບຄືນວານ ຫັ້ນເດ້ ຕົວະນັ້ນ ທຳໄດ້ ເວົ້າ ຄືນີ້ແຫຼະ ມຶງກູນີ້ກວງເວົ້າຊຳມະປິ ໂທລະສັບເພິ່ນນະ ແມ່ນ ມັນຢາກແພ້ນະ ມັນຫາກມັນບໍ່ແພ້ ເຮົາບັດຄົນເຊີງຊື່ ເຮົາວ່າຊື່ເນາະ ຕອກເຫຼັກກະປູລົງປູໆນີ້ຍັງມາວ່າ ມັນເວົ້າວ່າຕອກອັນຕີແປ້ນໃສ່ມັນ ຕອກຕະປູດັງ ກະຕິວ່າໃຫ້ໃຊ້ຈັ່ງຊີ້ແມ່ນບໍ່? ຕອກຕະປູ ຕອກຂ້ອຍມັນກໍບໍ່ລົງແລ້ວເນາະ. ໂອ້ ຂະໜາດ ຂະໜາດ. ຄົນເກັບຂໍ້ມູນພໍ່ໃຫຍ່ ພໍ່ຕູ້ຄິດວ່າແນວໃດຊະ ຊິໄຫວບໍ່ພໍ່ຕູ້? ມື້ອື່ນນີ້ຖ້າໄປນີ້ ຈັກໄຫວບໍ່ໄຫວແລ້ວ ເວົ້າຕາມຊື່ນີ້ແຫຼະ ໄຫວກໍບໍ່ທັນໄດ້ເວົ້າ ບໍ່ໄຫວກໍບໍ່ທັນໄດ້ເວົ້າ ຂ້ອຍນັ້ນ. ໄປບໍ່? ຂ້ອຍບໍ່ໄດ້ເວົ້າລ່ວງໜ້າໃດ໋ ຂ້ອຍເວົ້າຕາມຊື່ໂລດແຫຼະ. ໂດຍ ປ້າຖາມວ່າ ຕີລູກຕີເມຍໄປຫຼິ້ນແຊະເຊີງຊາວບໍ່ ຫຼິ້ນບໍ່ເອົາຫຼິ້ນແພ້ບໍ່? ຂ້ອຍບໍ່ໄດ້ຕິແນວນັ້ນ. ໂດຍ. ຂ້ອຍເວົ້າຕາມຊື່ໂລດແຫຼະ. ໂດຍ. ຂ້ອຍບໍ່ໄດ້ຮ້າຍໄດ້ຄຽດກັບເມຍແນວນັ້ນ ມີແຕ່ເມຍຮ້າຍຂ້ອຍ. ໂດຍ. ຄັນເຂົາຢາກເວົ້າຢູ່ນີ້ແມ່ນບໍ່ ອ້າຍນ້ອງຂ້ອຍຢາກມາຕ້ອມຊຸມ ເວົ້ານັ້ນໆນີ້ຢູ່ນີ້ ມັນກໍບໍ່ເອົາ ມັນຢາກເມືອເວົ້າຢູ່ພຸ້ນ. ທາງ ໂດຍ ທາງທີ່ຖືກຕ້ອງນີ້ຕ້ອງເວົ້າຢູ່ນີ້ກ່ອນເນາະ. ເອົາແລ້ວ ຄືເວົ້າກັນ ຕອນເວົ້າຕອນນັ້ນວ່າເວົ້າຢູ່ພີ້ກ່ອນເນາະ ພໍ່ໃຫຍ່. ເຈົ້າບໍ່ໄດ້ຍິນບໍ່? ຈົນວ່າເຖົ້າແກ່ແນວໂຮມມອບເຜິ້ງມອບທຽນໃສ່ ໃຫ້ຂ້ອຍວ່າຜິດແມ່ນແລ່ນພຽນ ກໍໃຫ້ເວົ້າກັນຢູ່ພີ້ກ່ອນ. ແມ່ນ. ມັນກໍຍັງບໍ່ເອົານັ້ນ. ມັນເອົາຄວາມເວົ້າມັນເອງນັ້ນ. ໂດຍ ໂດຍ. ເອົາກໍເອົາແລ້ວ ຂ້ອຍກໍບໍ່ຄາ ຂ້ອຍນີ້ກໍດີ ເສຍກໍທົ່ວເສຍນັ້ນແຫຼະ. ໂດຍ. ອັນເອົາອ້າຍນ້ອງໄປເວົ້າກໍດີ ຂ້ອຍກໍບໍ່ແມ່ນວ່າຊິເສຍອັນນັ້ນປານໃດດອກ ຂ້ອຍເວົ້າຊື່ໆແຫຼະ ເວົ້າຊື່ໆ. ພໍ່ໃຫຍ່ຍັງຈຳໄດ້ວ່າຕອນນັ້ນລະວ່າ ຄັນຜິດຖຽງກໍເວົ້າຢູ່ພີ້ກ່ອນ ຕອນນັ້ນເນາະ. ເອົ້າ ລາວເວົ້າຫັ້ນເດ້ ໝູ່ເຈົ້າກໍຊິໄດ້ຍິນລະວະ. ໄດ້ຍິນແລ້ວ ເຂົາເອົາທຽນມາມອບໃຫ້ຂ້ອຍນະ ອັນນີ້ມັນບໍ່ເອົານີ້ ກໍຄິດເບິ່ງຫັ້ນແລ້ວກໍພໍແລ້ວ. ໂດຍ. ບໍ່ແມ່ນຂ້ອຍຢາກຫາເວົ້າຫາວ່າ ຄືກັນກັບຜູ້ອື່ນນີ້ກໍ ພໍ່ບ້ານກໍຈະເວົ້າແລ້ວເວົ້າຢູ່ພຸ້ນ ເຂົາກໍຊິຖາມຄືກັນແມ່ນລະວະ. ແມ່ນແຫຼະ. ບໍ່ທັນໄດ້ເວົ້າແລ້ວ ມັນຢາກມາເວົ້າຢູ່ພີ້ ເພາະວ່າ ເຫັນບໍ່ ຈັ່ງໄປຮອດປຶບ ນັ່ງປັບ ໃສ ເອົາເຫຼົ້າເອົາຫຍັງມາເດີ ຂ້ອຍບໍ່ໄດ້ຮ້ອງເມຍໄປເມືອເວົ້າຢູ່ພຸ້ນໃດ ຄັນເວົ້າຢູ່ພີ້ຂ້ອຍເສຍ. ແມ່ນ. ອັນນີ້ເມືອເວົ້າຢູ່ພຸ້ນກໍໃຫ້ຂ້ອຍເສຍ. ເວົ້າຢູ່ພີ້ພໍ່ໃຫຍ່ເສຍເດີເນາະ. ເອົ້າ ທຳມະດາແຫຼະ ເວົ້າຢູ່ພຸ້ນໄປເຈົ້າຊິເສຍ ເອົາອ້າຍເອົານ້ອງມາເວົ້າແລ້ວກໍຂ້ອຍເສຍ. ໂອ້ ເຫັນບໍ່ ຂ້ອຍເວົ້າອັນ ຮ້ອງໄປໃສກໍໄປໂລດ. ໂອ້ຍ ໃຫ້ຂ້ອຍຢ່າຊື່ໆ ຂ້ອຍບໍ່ຢ່າໃດ ຂ້ອຍກໍດີ ຄັນບໍ່ແລ້ວໃນເຮືອນມັນກໍ ເນາະ ເຂົ້າເມືອງ ຂ້ອຍກໍຊິຮ້ອງເຂົ້າເມືອງພຸ້ນໂລດ. ໂດຍ. ບໍ່ແລ້ວຢູ່ເມືອງ ຂ້ອຍຊິເອົາລົງແຂວງພຸ້ນ. ຂ້ອຍຊິເວົ້າເນາະ ຂ້ອຍບໍ່ໄດ້ ເພິ່ນເວົ້າ ເພິ່ນກະໃສ່ຮ້າຍພໍ່ຕູ້ນຳ ເພາະວ່າເພິ່ນບໍ່ກ້າໄປກິນນ້ຳເນາະຕູ້ເນາະ. ບໍ່ກ້າໄປກິນນ້ຳ ເຫັນບໍ່ຫັ້ນ? ຂ້ອຍເວົ້າ ເນາະ ຢ່າງນະ ຢ້ານພໍ່ໃຫຍ່ຫາ ຫາເລື່ອງ ເວົ້າແນວອື່ນໄດ້ຢູ່ ຢ້ານຢູ່ ຢ້ານຕາຍນະ. ຄັນເອົາໄປກິນນ້ຳ ບັດຢ້ານມັນຕາຍເດ້ບັດນີ້. ຢ້ານຜິດ ໂອ້ຍ ບໍ່ ບໍ່ໄດ້ໄປໄດ້ແລ້ວ ຜິດຄຳເວົ້າແລ້ວເນາະ. ເຫັນບໍ່? ຫ້ວຍ ບໍ່ແລ້ວແນວໃດກໍບໍ່ນັ້ນ ຄັນວ່າມັນແມ່ນຄວາມມັນ ໃຫ້ມັນໃຫ້ຂ້ອຍຕາຍ. ຄັນແມ່ນຄວາມຂ້ອຍໃຫ້ມັນຕາຍ. ຂ້ອຍບໍ່ແມ່ນຊິເວົ້າອັນ ແບບ ຊຸມສີ່ຊຸມຫ້າໃນນັ້ນໃນນີ້ ໃຈວັດໃຈເນາະຕູ້ເນາະ. ບໍ່ອອກຂາ ຄືກັນກັບປ້າຖາມວ່າ ດຽວນີ້ເຈົ້າຕິຫຍັງ? ຕິວ່າມັນໄປຫຼິ້ນແຊ ຫຼິ້ນບ່າວຫຼິ້ນແພ້ວບໍ່? ໂທຫາຜູ້ບ່າວຜູ້ແພ້ວບໍ່? ບໍ່ມີ. ໂດຍ. ໂທຂ້ອຍກໍບໍ່ເວົ້າອີກ ຈັກໂທຫຍັງ ໂທນະໂທຢູ່ແຫຼະ ບໍ່ເວົ້າຄືມັນ ວ່າໂທຈັ່ງຊັ້ນຈັ່ງຊີ້ ບໍ່ ໂທຫຍັງ ຢາກໂທໃສກໍໂທດອກ ໂທອັນໃສ່ຜູ້ບ່າວອັນບ່ອນອື່ນ ບັດເມຍບັດນອນນຳເຮົານີ້ ກໍຊວນຜູ້ຊັງແຫຼະ. ໂດຍ. ໂທໄປຕາຍໃສກໍຈະຕາມນັ້ນເດນີ້ ເມຍບັດນອນຢູ່ຮຽງຂ້າງນີ້ ຊິວົນພຽງອັນແນວນັ້ນ ຂ້ອຍບໍ່ເວົ້າຊ້ຳອີກ. ໂດຍ ໂດຍ. ຊິໄປອັນຊຸມສີ່ຊຸມຫ້າຄືເຂົາ ບໍ່ເວົ້າໄປອີກ ເວົ້າໄປພໍໄດ້ມັນເສຍ ໄປ ມັນນັ້ນຊຳມາປີແລ້ວແມ່ນບໍ່? ທີ່ຈັ່ງຊັ້ນເຊີງຈັ່ງຊີ້ ມັນວ່າ ເວົ້າກັບຂ້ອຍນັ້ນ ເອົາ ເມຍຕົວເອງເວົ້າບໍ່ຊິຜິດຫຍັງ ຂອງເມຍ ຄັນໄປເວົ້າໃສ່ກັບບ້ານນະ ຜີຜິດ. ມັນເວົ້າວ່າປະຈານທ່ານໜ້າ ມັນບໍ່ແມ່ນປະຈານ. ຂ້ອຍເຮັດໄດ້ກໍຢ່າແລ້ວ ຂ້ອຍແຕ່ງແລ້ວໄດ໋ເມຍນີ້ ບໍ່ແມ່ນຂ້ອຍບໍ່ທັນໄດ້ແຕ່ງໃດ໋. ໂດຍ. ເຫັນແລ້ວໃດ໋ ເງິນນັ້ນ 8 ລ້ານຂ້ອຍໃຫ້ແລ້ວປ້ານະ ຍັງຊິຫວງອັນໂຕນັ້ນຢູ່. ມັນບໍ່ແມ່ນ ຊ່ຳບໍ່ພໍ ບໍ່ຢາກໃຫ້ຂ້ອຍນອນນຳ ເຈັບມົດລູກ ຈັ່ງຊັ້ນຈັ່ງຊີ້ ຂ້ອຍກໍເວົ້າແຫຼະເນາະ ເມຍ. ມັນກໍຕາມ ມື້ອື່ນນີ້ແຫຼະ ມັນຊິຮູ້ຈັກກັນມື້ອື່ນນີ້ແຫຼະ. ມີແຕ່ມື້ອື່ນຕ້ອງເຊັກໃຫ້ແນ່ນອນ. ເລື່ອງພໍ່ບ້ານບໍ່ ເຖົ້າແກ່ແນວໂຮມ ອັນເວົ້າບໍ່ຖືກເຂົາກໍບໍ່ພ້ອມດອກ. ໂດຍ ແມ່ນ. ເຂົາກໍຊິໄປທາງຊື່ນັ້ນແຫຼະ. ອັນນີ້ຊົມຊິເຫັນບໍ່ເອື້ອຍມັນ ຟັງແດ່ ຟັງແດ່ ມັນກໍບໍ່ຟັງ ກໍຢ່າມັນແຫຼະ ບໍ່ຢາກຟັງໃຜກໍຢ່າ. ຊິຈັກດອກ ເຫັນບໍ່ ກ່ອນນີ້ກໍພໍ່ບ້ານວ່າ ຟັງກ່ອນ ຟັງກ່ອນ. ບໍ່ມີຟັງ ບໍ່ມີຟັງກໍບໍ່ຟັງ. ລາວເວົ້າໄປເລີຍເນາະ ເວົ້າຜູ້ດຽວລາວ ໃຜບອກກໍບໍ່ຟັງ. ຟັງອັນຫຍັງກໍດີ. ລາວເວົ້າໄປເລີຍວ່າ ອັນເລື່ອງເຖົ້າແກ່ແນວໂຮມນີ້ ເຂົາບໍ່ເອົາດອກ ອັນທາງອັນຜິດນັ້ນ ເອົາແຕ່ທາງຄວາມຖືກນັ້ນແຫຼະ. ແມ່ນແລ້ວ. ເລື່ອງໃຜກໍຊິຄືກັນເບິດນັ້ນແຫຼະ. ຂ້ອຍນີ້ບໍ່ ຂ້ອຍບໍ່ໄດ້ຕິລູກເມຍນີ້ ຄັນລູກເມຍຕາມຫຼັງຟັງຄວາມຄືກັນກັບອັນເວົ້າວ່າຂ້ອຍນັ້ນກະຕ່າກະບຸງບໍ່ມີ ຂ້ອຍບໍ່ໄດ້ເວົ້າໃດໃນນັ້ນ. ຂ້ອຍເວົ້າແຕ່ວ່າ ໂອ້ຍ ເອົາກະຕ່ານີ້ບໍ່ໄປໃສ່ອັນຂອງກິນຂອງຫຍ້ຳເຂົາເອົາໃຫ້. ມັນບໍ່ຕໍ່ໄປໃສ່ ມັນວ່າ ເອົາກະຕ່າເຈົ້າເອົາເມືອພຸ້ນແລ້ວ ເອົາມາແດ່ແມ່ ໃຫ້ເຂົາຝາກມາໃຫ້. ຂ້ອຍບໍ່ໄດ້ເວົ້າແນວນັ້ນນະ ຂ້ອຍບໍ່ໄດ້ເວົ້າ ມັນອອກຊື່ໆ ເວົ້າເອງມັນອັນນັ້ນ. ໂດຍ. ສອງເທື່ອແລ້ວເອົາກະຕ່າໜ່ວຍນີ້ເມືອປະນະ ປະຊຸດນັ້ນນັ້ນ ເມຍບັກພົນເອົາມາໃຫ້ ເມຍບັກພວນ ເອົາເມືອອີກ ບັດນີ້ປະອີກ ຕາໜ່ວຍເກົ່ານະ. ເຮັດໄດ້ຊັ້ນ ປະແລ້ວກໍຢ່າ ເຮັດໄດ້. ກິນເຂົ້າແລ້ວບໍ່ພໍ່ໃຫຍ່ເຈົ້າ? ຍັງ. ເຈົ້າກິນແລ້ວເຂົ້າ? ບໍ່ທັນໄດ້ກິນເຂົ້າງ່າຍນີ້ ບໍ່ທັນກິນພໍຄ່ຳ. ເຂົ້າເຊົ້າພຸ້ນກິນ ບໍ່ໄດ້ກິນຊ້ຳ ເຊົ້າໆນີ້ກິນເຂົ້າຈີ່ກັບອັນເຂົ້າເພ. ເຊົ້ານີ້ກໍດີ ກໍໄປສູ່ໝູ່ໂລດ. ອີ່ມເລີຍນະ. ມັນອີ່ມເດ້ໃນໃຈນີ້. ອີ່ມແລ້ວບໍ່ຢາກເຂົ້າເນາະ. ຄືມັນຢາກ ບໍ່ຢາກຮອດເຂົ້າພຸ້ນແຫຼະ ມັນອີ່ມ. ແຕ່ກີ້ກໍເອົາເມຍມານີ້ກໍວ່າຊິເອົາອັນໃຫ້ມັນເປັນດັ້ງເປັນເດີມແຫຼະ ຄົນກໍບໍ່ແມ່ນເດັກນ້ອຍເນາະ ອາຍຸ 50-60 ແລ້ວ ທຳມະດາຊິເວົ້າຊຸມສີ່ຊຸມຫ້າພຽງ. ໂດຍ. ມັນບໍ່ຢາກໄດ້ແລ້ວກໍບໍ່ຢາກໄດ້ແລ້ວ ກໍເບິ່ງເອົາ ເຈົ້າກໍດີ ຖານະຄອບຄົວມັນກໍຊ່ຳນັ້ນນະ. ມາຢູ່ນຳຂ້ອຍນີ້ ເຈົ້າຮັ່ງແທ້ບໍ່ ກໍບໍ່ໄດ້ຮັ່ງຊ່ຳບ້ານຊ່ຳເມືອງ ບໍ່ໄດ້ຫຼຸດລຸຍຊ່ຳມັນນັ້ນ. ບໍ່ໄດ້ແມ່ນວ່າອັນຫາເຊົ້າກິນຄ່ຳບໍ່. ເຂົ້າໃນເລົ້າຂ້ອຍກໍມີ ງົວຂ້ອຍກໍມີ ນາຂ້ອຍກໍມີ. ໃນນາຕະກາມີ ອັນນັ້ນເນາະ ມີພຽງນາໄຮ່ໜຶ່ງກໍຍັງບໍ່ມີ. ຫາກມັນບໍ່ເວົ້າ ມັນບໍ່ເວົ້າຄືເຮົານັ້ນ. ຊ່ຳເຮົານີ້ນັ້ນ ກໍບໍ່ໄດ້ບ່ອນວ່າອັນນັ້ນທຳມະດາບ້ານເມືອງຢູ່. ກໍບໍ່ແມ່ນວ່າຊິສໍ້ຈົນກັບເຮົາ ເຂົ້າເຮົາກໍມີ ບໍ່ໄດ້ຊື້ໄດ້ແລກຈັກເທື່ອ. ຊື້ແຕ່ຂອງກິນມາກິນກັບເຂົ້າແລ້ວກໍອັນນັ້ນເນາະ. ຈຳວ່າບໍ່ແມ່ນວ່າປະໝາດເຂົາດອກ ຈຳເພິ່ນເວົ້າອັນໝາກພິກຢູ່ເຮືອນເໜືອ ເກືອຢູ່ເຮືອນໃຕ້ ຟືນໄຟຢູ່ເຮືອນເພິ່ນນັ້ນແຫຼະ. ຂໍເຂົາໄດ້ເກືອຊິຈ້ຳບໍ່ມີໂລດແຫຼະ ຊ່ຳນັ້ນນະ. ໂດຍ ເຈົ້າກໍຊິເຫັນແລ້ວ ຄອບຄົວມັນ ເບິ່ງເອົາ. ມັນຢາກຫາໃສ່ຢູ່ ມັນຮັກ ມັນບໍ່ຖືກຕ້ອງຫັ້ນນະ. ໂດຍ. ຄືກັນກັບມັນໄປນອນຢູ່ປ່າພຸ້ນແຫຼະ ມື້ນັ້ນນັ້ນ ຂ້ອຍສັ່ນຢູ່ໂບບໆໄດ໋ ຂ້ອຍຢ້ານມັນມີອັນແນວເກີດເປັນເກະນູນກັບມັນຫັ້ນນະ. ຂ້ອຍນີ້ຮັບໂທດຢູ່ແລ້ວ. ໂດຍ ແນ່ນອນຕົວນັ້ນເນາະ. ບັດນີ້ຮູ້ຈັກວ່າມັນນອນຢູ່ພຸ້ນ ໂອ້ໂຫ ຄືຄືນນີ້ນະ ຂ້ອຍບໍ່ຊິວົນພຽງ ໄປຊັດຂ້ອຍຫຼັບສຳບາຍອີກ. ຈົນແມ່ເມຍບັກພວນນັ້ນ ຈົນບໍ່ໃຫ້ໄປນອນເຮືອນເຂົານັ້ນ ເຂົາຢ້ານມັນລັກໜີກາງຄືນ ຢ້ານເປັນໂທດເຂົາວ່າ ອັນບ່ອນໄປນອນນັ້ນ. ຈັກຊ່ຳໃດແຫຼະ ຄວາມມັນ ອັນນັ້ນນະ ເຂົາຜູ້ເມືອນັ້ນ ໂຕນັ້ນ ໂອ້ໂຫ ຢ້ານໄປສັງ ນອນໃນເຮືອນນີ້ກໍດີ ນອນມາຈັກເດືອນແລ້ວ ຈັກມື້ແລ້ວ ມັນນອນຢູ່ໃນນີ້ ມັນຢ້ານມາຄ່ອຍຂ້າ ໂທດ ຂ້າຄົນຂ້າສຳບາຍບໍ່ ແຕ່ຂ້າໝາກໍຍັງເປັນໂທດ. ເວົ້າແນວບໍ່ເວົ້າ. ຂ້ອຍແຮງຄຶດຄົນຊ່ຳຂ້ອຍແລ້ວນັ້ນ ຊິໄປເວົ້າປະຈຳ. ປານນັ້ນມັນຍັງຫາໃສ່ຂ້ອຍວ່າ ເອົາຄ້ອນເອົາໄມ້ໄປຮຽງຂ້າງເຮືອນ ນອນພຽງ ຄືນມື້ມັນໜີຕຳອິດນັ້ນ ມື້ໝູ່ເຈົ້າມານັ້ນ ມັນໄປຕັ້ງແຕ່ 3 ໂມງພຸ້ນ ມັນບໍ່ໄດ້ຂຶ້ນ ຍັງບໍ່ໄດ້ຂຶ້ນຮອດເຮືອນ 7 ໂມງພຸ້ນ ຂ້ອຍຈັ່ງໄດ້ປູມັນຢູ່ບ່ອນນອນ. ມັນຍັງເວົ້າວ່າຂ້ອຍເອົາໄມ້ເອົາຕອກມາຮຽງຂ້າງຢູ່. ຄັນແມ່ນວ່າຖືໄມ້ຖືຄ້ອນໄປໃສ່ມັນອີ່ຫຼີນະ ເອົາກູ ຊາດຂ້ອຍເປັນໂທດຄັກ. ນີ້ມັນກໍຍັງຫາໃສ່ຂ້ອຍຊ່ຳນີ້ແລ້ວ ຍັງບໍ່ໄດ້ເຮັດຫຍັງກໍດີ ກໍຄຶດເບິ່ງຫັ້ນແຫຼະ ເປັນຈັ່ງໃດ ຢ່າມັນ. ຫາ ເຫັນບໍ່ ຂ້ອຍວ່າ ຄັນຂ້ອຍບໍ່ໄດ້ເຮັດແນວນັ້ນນະ ໄປບໍ່ກິນນ້ຳບໍ່ໄດ້ ຂ້ອຍບໍ່ໄດ້ໄປໄດ້ກິນນ້ຳຫັ້ນເດ ຮູ້ຈັກຢູ່ຢ້ານຕາຍນະ. ວ້າຍ ຂ້ອຍນີ້ບໍ່ຢາບໍ່ຍອມໃດ ຈົນພິສູດໄດ້ຕົວເນາະ ສົ່ງຂ້ອຍອັນນີ້ນະ ຄວາມບໍ່ມີຫາ ຄວາມບໍ່ມາເວົ້ານີ້ບໍ່ໄດ້ແລ້ວເດ້ຂ້ອຍນີ້ນະ. ບໍ່ແລ້ວໃນເຮືອນໃນບ້ານລາວນີ້ ຂ້ອຍກໍຊິຮ້ອງລົງເມືອງ ຮ້ອງລົງເມືອງບໍ່ແລ້ວ ຂ້ອຍຊິຮ້ອງລົງແຂວງ. ໃຫ້ຂ້ອຍຢ່າໂລດ ຂ້ອຍບໍ່ໄດ້ຢ່າໃດ. ແນວເບິ່ງໂລດແຫຼະ. ໂດຍ. ແນວໃດກໍແນວແລ້ວຂ້ອຍນີ້ ກະເສຍແລ້ວ ແນວໃດກໍແນວແລ້ວ ຂ້ອຍຊິເອົາອ້າຍນ້ອງຂ້ອຍລົງໄປໂລດ. ຂ້ອຍກໍຊິຮ້ອງ ມັນຊິໄປແຕ່ມັນບໍ່ ຫຼືມັນກໍຈ້ອງໄປເອື້ອຍນ້ອງມັນກັບພໍ່ບ້ານນັ້ນ. ແມ່ນແຫຼະ ພໍ່ບ້ານບໍ່ໄປແລ້ວ ພໍ່ບ້ານ ຫຼັກຖານຂອງມັນນະ ມັນໄປນຳຄູ່ບາດຍ່າງໂລດແຫຼະນັ້ນ ແນມເບິ່ງໂລດ. ມັນບໍ່ຊິຊ່ຳໃດນະ ອັນຄົນນະຊ່ຳນີ້ນະ ຂ້ອຍຊິເອົາມັນເບິ່ງ. ບໍ່ແມ່ນວ່າຂ້ອຍຢາກປ້ຳໃຫ້ມັນແພ້ດອກ ຂ້ອຍຊິລອງເບິ່ງ ຄັນບໍ່ສົ່ງຂ້ອຍນັ້ນ ຮອດໃສມັນຈັ່ງຊິສົ່ງອັນເງິນອັນສິນສອດຄ່າດອງຂ້ອຍນີ້ ຂອງເວົ້າອັນຊາຍໜີຍິງ. ຂ້ອຍໜີນີ້ ຂ້ອຍຫາໃຊ້ລູກໃຊ້ເມຍນີ້ ຂ້ອຍເສຍໃຫ້ ເມຍບໍ່ຢູ່ນຳຂ້ອຍນີ້ ມັນກໍເສຍໃຫ້ຂ້ອຍລະວະ ຕາມຮີດມັນນະ. ຈັ່ງຊັ້ນແຫຼະເນາະ. ສົ່ງຂ້ອຍ ນັ້ນຊັ້ນອີກ ມັນກໍວ່າຢ່າດອກ ຂ້ອຍກໍໄປຕາມມັນ ປະເພນີບ້ານເມືອງນະ. ເອົາ ເຈົ້າເອົາງົວອອກແລ້ວບໍ່ຈັກເນາະ ໃຫ້ໂຕະ ບໍ່ ເຫັນໝົດສອງໄດ້ນະໂຕະ ອັນນັ້ນ ຮະ ເຫັນໝົດສອງ. ຢ່າດອກ ຢ້ານຜັກກະຕູໂຕນັ້ນບໍ່ໄດ້ອັດນະ ດຽວນີ້ນະ ລ້ຽວລົງໄປນີ້ບໍ່ໄດ້ອັດ ມັນກະປຶ້ງນີ້ ມັນອອກໂລດແລ້ວ. ອັນນັ້ນ ເຊິງອັນນີ້ນີ້ ເຊິງກົກບັກນາວນີ້ ຜັກກະຕູເດ້ຫັ້ນນະ. ຂ້ອຍລ້ຽວລົງໄປບໍ່ມີຮາວ ບໍ່ມີຮາວມັນ ອັດເລີຍ ໄປເບິ່ງໃຫ້ຂ້ອຍເບິ່ງດູ ຂ້ອຍຢ້ານງົວຂ້ອຍອອກນະຫັ້ນ ເຂົ້າແລ້ວເນາະ. ງົວໂຕນັ້ນນະມັນບໍ່ໄດ້ຢູ່ແລ້ວ ໂຕນີ້ນະຢ່າດອກ ໂຕນີ້ນະຂ້ອຍຜູກແລ້ວ ຂ້ອຍຢ້ານໂຕບໍ່ໄດ້ຜູກຫັ້ນນະ. ຫັ້ນເຫັນບໍ່ ຜັກກະຕູນະ ໄປອັດໃຫ້ຂ້ອຍແດ່ ເຈົ້າໄດ້ລົງໄປແລ້ວນະ ອັດໃຫ້ຂ້ອຍແດ່ຫັ້ນ ເອົາອັນຮາວມັນນະສອດໃສ່ຊາຍຫັ້ນ ມັນກໍບໍ່ອອກດອກ ງົວໂຕນັ້ນບໍ່ຢາກທຸຊີໄປເລີຍ ຄັນໂຕຜູກນັ້ນ ໂອ້ຍ ບໍ່ໄດ້ຄາຈັກລີ້ອັນນັ້ນ ໝຸ່ນອອກໄປໂລດ. ຊັ້ນກະຫວ່ານໃນສວນນີ້ກະ ແຕ່ຂ້າຜູກມັນແລ້ວມັນຈະປົ່ງໄດ້. ມື້ນີ້ກໍຕ້ອງຕັ້ງຫຼັກໄປໃໝ່ອີກເນາະຕູ້ເນາະ. ໄປມື້ນີ້ນະ ບໍ່ໄດ້ນັດບໍ່ກັບພໍ່ບ້ານນະ ທາງພຸ້ນນະ? ບໍ່ໄດ້ນັດ ຂ້ອຍບໍ່ໄດ້ນັດ ໄປຖາມລາວເອງ ຜູ້ຢູ່ໃນຫັ້ນໃນເຮືອນນັ້ນແຫຼະ ເຂົາເອງ ນ້ອງຂ້ອຍກັບອັນບ່ອນມັນພັກນັ້ນ ເປັນໃດ ບອກແລ້ວບໍ່ ພໍ່ບ້ານ ບອກແລ້ວ ບອກເບິດແລ້ວ ໄປໂລດ ນີ້ເດ້. ຜູ້ໃດເວົ້າ ບອກມາແລ້ວນະ? ຮະ? ລາວເອງບໍ່ ແມ່ຕູ້ນະບໍ່ເວົ້າ? ເອົາ ລາວຫັ້ນແຫຼະ ໂຊໂມທະບອກ ເອື້ອຍນ້ອງມັນບອກນີ້ ໄປຮອດແລ້ວມັນວ່າບໍ່ທັນໄດ້ບອກຫັ້ນເດ້. ພໍ່ບ້ານເຂົາພາ ແທ້ຈິງນັ້ນ ຮູ້ຈັກລາຍການນີ້ແຫຼະ ມາແລງນີ້ມັນຊິປຶກສາກັບພໍ່ບ້ານເຂົານັ້ນ ປຶກກໍປຶກໂລດນາ ພໍ່ບ້ານກໍຊິໄປພ້ອມທາງ ບໍ່ແມ່ນກໍໃຫ້ເຂົາພ້ອມໂລດນາ ກໍຊິຢ້ານພຽງ. ບໍ່ດອກຕູ້ເນາະ ເພິ່ນບໍ່ເຮັດແບບນັ້ນດອກເນາະຕູ້. ສະແດງວ່າເປັນການຕົວະຢາກໃຫ້ພໍ່ຕູ້ເມືອ ພາເມືອເຮືອນເນາະ. ໂອ້ໂຫ ແມ່ນບໍ່? ເພາະວ່າຕອນໂທມາຖາມບອກວ່າໂທແລ້ວ ບອກແລ້ວ ນັດແລ້ວເນາະ. ບັດເມືອແລ້ວ ໄປນີ້ກະໝໍນັ້ນແຫຼະ ພໍ່ບັກຊ່ອຍນັ້ນ ລາວວ່າ ຈັກວ່າຊິໄປຈັກຊື່ ຖາມເອງວ່າຖາມແລ້ວຄັກແນ່ແລ້ວ ລາວກໍບອກເບິດແລ້ວ ລາວວ່າ ພໍ່ບ້ານກໍບອກແລ້ວ ເອື້ອຍນ້ອງມັນບອກເບິດແລ້ວ ໄປຮອດແລ້ວ ໝູ່ເຈົ້າກໍຍັງຍິນວ່າບໍ່ທັນໄດ້ບອກ ອັນບອກແລ້ວພໍ່ບ້ານຄາ ຄາວຽກ. ພໍ່ບ້ານເຂົ້າເມືອງວ່າ ແທ້ກະໂທໄປຖາມແມ່ນບໍ່ ກະມື້ອື່ນຈັ່ງມາເດີ ກະໄຄແລ້ວບໍ່ ອັນນີ້ມາໂລດ ບອກໄວ້ແລ້ວ ອັນນີ້ໄປຮອດແລ້ວເຂົາກໍວ່າບໍ່ທັນໄດ້ບອກເຂົາ ອັນບອກແລ້ວເຂົາຄາ ຕັ້ງໃຈຢາກໃຫ້ ເຂົາຄາກໍເປັນຫຍັງບໍ່ບອກແມ່ນບໍ່ແຫຼະ ໄປສອງລົດສາມເຫຼົ່າ ກໍຢ່າ ມັນບໍ່ພໍທຸກຍ້ອນດອກ ເງິນນ້ຳມັນລົດຊ່ຳນັ້ນຂ້ອຍກໍດີ ໄປມື້ນີ້ກໍໃຫ້ໝໍລົດນະ ໃສ່ນ້ຳມັນນະ 500,000 ຂ້ອຍນີ້ ໂດຍ ໄປກ່ອນນີ້ກໍ 500,000 ລ້ານໜຶ່ງເດ້ ແຕ່ລົດນະ ໂດຍ ກໍແມ່ນ ຄັນຜູ້ອື່ນເຂົາບໍ່ໄປໄດ້ ນ້ອງ ລົດນ້ອງຂ້ອຍເອງ ໂດຍ ເຂົາບໍ່ຊິອຳເທື່ອ. ແມ່ນແລ້ວເນາະຕູ້ເນາະ. ເຂົາຄາ ຄືກັນກັບເມຍບັກພວນ ມັນຄາຂອງ ມື້ອື່ນເພິ່ນໄປນຳບໍ່ມື້ນີ້? ຮະ? ມື້ອື່ນເພິ່ນໄປນຳບໍ່? ໄປນຳ ເອົາມາໃຫ້ນະ ກະລາວນັ້ນເອົາມາໃຫ້ ເອົາອີນາຍ ໄປເນາະ ເພິ່ນກະເນາະ ມັນຈະຄານັ້ນ ມື້ນີ້ຄືກັນແຫຼະ ລາວວ່າລູກລາວຊິໄປພຸກ ມາແຕ່ນັ້ນ ຊິໄປຮັບເອົາລູກມາແຕ່ກຸງເທບ ຂ້ອຍວ່າມາໄປນຳຂ້ອຍສາກ່ອນ ລາວວ່າຢ່າ ຊິໄປນຳເຈົ້າສາກ່ອນ ໃຫ້ມັນແລ້ວກ່ອນ ມື້ໃດກໍໃຫ້ມັນແລ້ວ ມື້ອື່ນຂ້ອຍຊິຕັດສິນໃຈໃຫ້ມັນແລ້ວ ລາວວ່າ ສາທຸ ລາວວ່າ ຂ້ອຍກໍດີ ຂ້ອຍບໍ່ຊິອຳໄປຊັ້ນ. ຂ້ອຍຜູ້ເປັນຜົວນີ້ ຂ້ອຍແຮງຮ້ອນ ຫົວໃຈຂ້ອຍບຸບບຸບບຸບຢູ່. ແມ່ຕູ້ນີ້ເພິ່ນຄິດວ່າມື້ພໍ່ຕູ້ໄປເອົາປາແດກນະ ພໍ່ຕູ້ໄປຫາຜູ້ສາວເນາະ ເພິ່ນໜ້າຈະຄິດແນວນີ້ເນາະຕູ້. ເອີ ບໍ່ຍິນບໍ່ ຊັ້ນມັນເວົ້າ ເນາະ. ຟັງຈາກຄຳເວົ້າຂອງເພິ່ນນີ້ ເພິ່ນໜ້າຈະຄິດແບບນັ້ນ. ມັນບໍ່ມີຄວາມເວົ້າ. ຄັນບໍ່ເວົ້າໂຕນັ້ນ ມັນບໍ່ມີຄວາມເວົ້າເດ້ ບັດນີ້ເວົ້າໃຫ້ມັນຜິດນັ້ນ. ໂດຍ. ບັດຊິໄປເວົ້າອັນນັ້ນພຽງ ຂ້ອຍບັດຊິມີແຊະມີຊາວໄປ ແຕ່ເຂົາໂທມາເອົາເມຍແລ້ວບໍ່ ເອົາເມຍແລ້ວ. ຜູ້ສາວກໍດີ. ເຫັນບໍ່ ມັນເວົ້າມື້ນີ້ນະ ມັນວ່າໂທໄປຫາຜູ້ສາວ ເປັນໃດ ດຳໄຮ່ດຳນາແລ້ວລະບໍ່ ໃຜເຮັດໄຮ່ເຮັດນາ ຂ້ອຍເວົ້າອີ່ຫຼີ ຂ້ອຍຖາມອີ່ຫຼີນີ້ ຖາມເຂົາອັນນັ້ນ ໃຜເຮັດນານຳເຈົ້າ ຂ້ອຍວ່າປີນີ້ນະ. ເອີ ເຮັດກັບອັນລູກເຂີຍລາວວ່າ ອີນາຍນັ້ນກໍດີ. ນັ້ນພຽງອີກ ວ່າຕີລາຄາວ່າເປັນຜູ້ສາວເດ້. ເອົາ ກູແມ່ນວ່າມີຜູ້ສາວອີ່ຫຼີມາຫາຂ້ອຍ ປາດໂທ້ ມັນຊາດຂ້ອຍຜິດຄັກ. ຜິດກໍຊິບໍ່ຜິດແຮງປານໃດດອກ ອັນຜິດເລື່ອງຜູ້ສາວມາຫາກໍດີ ເຂົາ ພວກແນວເຂົາບໍ່ອັນ ບໍ່ຈັກແມ່ນລະວະ ຄືກັນກັບພີ່ນ້ອງມັນ ບ່ອນມັນໄປແວ່ໃນບ່ອນປາໄຫຼຂອງ ເຂົາມາຫາເຮົາ ແມ່ນເຮົາໄປຫາເຂົາບໍ່? ຂ້ອຍຊິເອົາມາເປີດໃຫ້ອັນຟັງໂລດກໍໄດ້ ອັນເຂົາອັນເນັ້ນຂໍ້ຄວາມມານັ້ນ ມຶງຢາກຊີ້ຜົວກູບໍ່ ຈັ່ງຊັ້ນຈັ່ງຊີ້ ມັນເວົ້າໃສ່ເຂົານັ້ນ. ບັດຂ້ອຍເວົ້າໄປແລ້ວບັດ ເອົ້າ ຂ້ອຍເຄີຍເວົ້າກັບກັນ ພີ່ນ້ອງຂ້ອຍ ຂ້ອຍວ່າຈັ່ງຊັ້ນອີກໄດ໋ບາດນີ້ນະ. ເອົາ ໂອ້ ຂ້ອຍກໍຄາທັງມວນໄດ໋. ມີແຕ່ ມື້ນີ້ແລ້ວໃສ່ຊິຍໍແອວ ປຳປຳ ມຶງເຮັດໂລດຈັ່ງຊັ້ນ ມຶງກູນູກວງເລີຍໄດ໋. ເຄີຍເວົ້າບໍ່ຊັ້ນນະ? ເຈົ້າລົງຄລິບຢູ່. ໂດຍ ໂດຍ. ມຶງກໍມຶງ ຢ່າກູກໍມຶງ ມັນຈະເວົ້າແນວບັກຫ່າບັກຫຸງກໍຢ່າມັນດອກ ຂ້ອຍບໍ່ອັນນັ້ນ ຂ້ອຍຍ່າງໜີໂລດ ເຫັນບໍ່? ໂດຍ ດີແລ້ວ ເຮົາຍ່າງໜີ ເຮົາບໍ່ຕ້ອງໃຊ້ອາລົມ ວ່າຫຍັງກະ ເຮົາຜູ້ໃຈອັນນີ້ນະ ໃຊ້ອາລົມຫຼາຍມັນກະຊິຜິດ ມັນຊິເກີນເຫດເກີນການ ວ່າຫຍັງ ໃຊ້ອາລົມຫຼາຍກະ ຊິແມ່ນອັນນັ້ນ. ມີແຕ່ວ່າມື້ອື່ນ ແລ້ວກະຖ້າຜູ້ໃຫຍ່ເຈົ້າໂຄດລຸງຕາເພິ່ນແຫຼະຕັດສິນໃຫ້. ຢາກເວົ້າໃຫ້ມັນແລ້ວດອກ ມື້ອື່ນໄປໃຫ້ມັນແລ້ວໂລດ ເປັນໃດກໍແມ່ນໃຫ້ມັນແລ້ວ ຖ້າບໍ່ແລ້ວກໍແມ່ນຂ້ອຍຈູງດັງມັນລົງເມືອງພຸ້ນແຫຼ້ວ ລົງເມືອງລົງແຂວງພຸ້ນແຫຼ້ວ ປານໃດນະ. ອັນເວົ້າໜ້ອຍຊະໄປ ອັນທ່ຽວລົງເມືອງບໍ່ ຫຼືລົງແຂວງນະ ທ່ຽວລະລ້ານນີ້ຍັງໜ້ອຍແລ້ວ. ເອົາໝູ່ໄປນຳນັ້ນ ເທິງຢູ່ເທິງກິນແດ່ແມ່ນລະວະ. ໂດຍ. ໜ້ອຍແລ້ວ ລ້ານໜຶ່ງນັ້ນ ຫາກຂ້ອຍກໍຢ່າມັນເສຍກໍເສຍ ກໍເຖິງໄດ້ເສຍລະເສຍຕໍ່ຕື່ມຊ້ຳຊັ້ນ. ວຽກງານເຮົາເນາະ ເຂົາຂາຍຍາກແລ້ວບໍ່? ຊິວຸ່ນວາຍພຽງ ຈຳເປັນແລ້ວຂ້ອຍກໍດີ ທ່ຽວລະລ້ານກໍລ້ານເທົ່ານັ້ນແຫຼະ ໄປຄົນໄປນຳຂ້ອຍນີ້ກໍມີແຕ່ສີ່ຄົນ ຫ້າຄົນນະ ຫ້າຄົນ ຈຳເປັນແລ້ວຂ້ອຍກໍດີ ກິນຄາບໜຶ່ງລ້ານໜຶ່ງກໍຈຳເປັນແລ້ວ ຄັນວ່າໄປເຊໂນນີ້ມັນບໍ່ແລ້ວນີ້ ຂ້ອຍກໍດຶງລົງສະຫວັນບັດນີ້. ຢ່າງໜ້ອຍກັບພໍ່ບ້ານແມ່ນບໍ່ ກັບຫົວໜ້າໜ່ວຍແມ່ນບໍ່ ກັບເອື້ອຍກັບນ້ອງມັນກໍຢ່າງຕ່ຳກໍສີ່ຫ້າຄົນພຸ້ນແຫຼະ ມັນກໍຊິຊ່ຳໃດນະ. ເອີ ລົດຂ້ອຍກໍຈ້າງລົດນ້ອງຂ້ອຍໄປແຕ່ເຮືອນພີ້ ມັນນັ້ນບໍ່ມີດອກ ລົດເອື້ອຍນ້ອງມັນຊິແກ່ມັນເຂົ້າໄປນະ ລອງເບິ່ງໂລດ ຂ້ອຍກໍຊິເອົາເບິ່ງ ມັນຊິຊ່ຳໃດນະ. ຂ້ອຍເວົ້າຊື່ນີ້ແຫຼະ. ມື້ອື່ນຮູ້ເລື່ອງເນາະຕູ້ເນາະ. ຮະ? ມື້ອື່ນຮູ້ເລື່ອງວ່າເປັນແນວໃດກັນເນາະ. ເອີ ມື້ອື່ນນີ້ກໍຊິຮູ້ຢູ່ດອກ ໝູ່ເຈົ້າກໍ ຄັນວ່າໝູ່ເຈົ້າໄປກໍຊິຮູ້ຈັກຢູ່ດອກ. ໂດຍ. ໝູ່ເຈົ້າບໍ່ໄປກໍຍັງບໍ່ນັ້ນ. ຖ້າວ່າເພິ່ນບໍ່ຍອມສົ່ງນີ້ກໍພໍ່ຕູ້ກໍບໍ່ຍອມຄືກັນເນາະຕູ້ເນາະ. ໂອ້ ຂ້ອຍບໍ່ໄດ້ຍອມໃດ ເນາະ. ຂອງຂ້ອຍບໍ່ໄດ້ໄລ່ເມຍໜີ ຂ້ອຍບໍ່ໄດ້ຕີເມຍອອກ ເນາະຕູ້. ເອີ ຂ້ອຍໄລ່ໜີແມ່ນບໍ່? ຈັ່ງຊັ້ນຈັ່ງຊີ້ ຫຼັງຕີຫີສີ່ຂີ່ທະລານ ຄືເພິ່ນເວົ້ານັ້ນ. ເອີ ອັນນັ້ນຂ້ອຍຍອມ ອັນນັ້ນ ອັນນີ້ຂ້ອຍບໍ່ໄດ້ເວົ້າຫຍັງກັບລູກກັບເມຍ ແພງຢູ່ ເມຍກໍດີ ມານີ້ຂ້ອຍກໍເບົາ ຍ້ອນເມຍນີ້ກໍດີ ເຮັດວຽກ ໂດຍ ງານການຊ່າງແມ່ນບໍ່? ຫຍັງກໍດີ ບໍ່ແມ່ນວ່າຂ້ອຍບໍ່ເບົາ ຂ້ອຍເບົາຍ້ອນໃດ ເມຍແຕ່ຂ້າເມຍມານີ້ ຂ້ອຍບໍ່ໄດ້ເວົ້າ ແມ່ນແລ້ວ ປະມາດລູກເມຍໃດ ໜຶ້ງເຂົ້າເຮັດກິນກັບເມຍຫັ້ນ ເຮັດຫຍັງກໍດີ ບັດຊິມາວ່າແນວໃດອີກ ຂ້ອຍບໍ່ໄດ້ຕິຕຽນເມຍໃດ ວ່າດິນຊູ້ຊຽງຊາວຈັ່ງຊັ້ນຈັ່ງຊີ້ ຂ້ອຍບໍ່ໄດ້ເວົ້າ. ຄືເພິ່ນ ທຳມະດາ ເພິ່ນຢາກໃຫ້ພໍ່ຕູ້ອ່ອຍເອົາ ຍົວະເອົາເນາະຕູ້ເນາະ. ຊິຫາໜີຫາໃຊ້ກັບເມຍ ອັນນີ້ຄວາມບໍ່ມີຫາບໍ່ມາເວົ້າກັບຂ້ອຍນີ້ ໂອ້ ເວົ້າໂລດແຫຼະ ມັນສົມຄວນຄື ແມ່ນເດີຕູ້ ນັ້ນພຽງ ເວົ້າ ຢ່າມັນ. ເອີ ເດີ ບໍ່ໄດ້ຂ້າຕີດີໂວຍກັບລູກກັບເມຍ ກັບພີ່ທີ່ແມ່ຊັ້ນຊີ້ ຂ້ອຍກໍບໍ່ໄດ້ເວົ້າຫຍັງ ຂ້ອຍເບິ່ງຢູ່ ຊິເວົ້າອັນນັ້ນພຽງ ຄັນເວົ້າຢາກເອົາ ອົາອັນແນວນັ້ນແນວນີ້ ຄືກັນກັບມາໃຫ້ເຫັນບໍ່ສວນນັ້ນ ຫວ່ານຜັກຫວ່ານຫຍ້າ ເຮັດນັ້ນເຮັດນີ້ ມີແຕ່ຂ້ອຍຜູ້ດຽວນີ້ ຮັກພະຍາຂ້ອຍກໍດີ ເຮັດຂອງບໍ່ພໍວ່າເທົ່າໃດ ໂດຍ ເວົ້າອຳຫອມໄປຫຍັງ ຄືກັນກັບ ແນວເຮັດໄດ້ກໍເຮັດເນາະ ລົງໄປ ອັນຈາມ ອັນເຂົ້ານະຫັ້ນແຫຼະແມ່ນບໍ່ ໄປສານນານັ້ນນະ ໄປຖາມເຂົາເດັກນ້ອຍ ລາວບໍ່ໄດ້ບໍ່ເຮັດນຳໝູ່ຂ້ອຍໃດ ໝູ່ຂ້ອຍມີແຕ່ຂ້ອຍນີ້ ຂະຢາລູກເອີຍ ຄະແນນມັນບອກໝູ່ຂ້ອຍ ວ່າງນັ້ນມັນທີ່ ວ່າງນີ້ມັນຫ່າງ ຄືມີແຕ່ລາວບອກ ຫາກແຕ່ວ່າເຮັດນັ້ນລາວບໍ່ໄດ້ເຮັດ ເຂົາ ລາວນັ່ງຢູ່ຮຸ່ມຄຳ ຕາມໜາ ຄະແນນໄປບອກຫັ້ນກໍພໍແລ້ວ ໄປຈ້າງເດັກນ້ອຍ ນະຕູ້ ແມ່ນນັ້ນໃດ ເວົ້າຊື່ໆນີ້ແຫຼະ.